ໃກ້ຊິຖ້ວມທາງແລ້ວເດ້. ດຽວລາວນ້ອຍພາໄປເບິ່ງ. ພະຍາຍາມເວົ້າແຮງ ນ້ຳອີກໜ້ອຍໜຶ່ງກໍຄືຂຶ້ນມາຮອດນີ້ແຫຼະ. ຄັນຝົນຕົກຕື່ມອີກພໍດີເລີຍ ຖ້ວມທາງ ໄປມາລຳບາກແລ້ວບັດນີ້. ຖືວ່າລາວນ້ອຍຍັງໂອເຄຢູ່ ເພາະວ່າຍັງຮັບໄດ້ຢູ່ສ່ຳນີ້, ແຕ່ວ່າເຮືອນຢູ່ແຖວລຸ່ມຫັ້ນກໍຄື ບາງຫຼັງກໍຄືນ້ຳໄຫຼເຂົ້າແລ້ວ. ຖືວ່າໄດ້ຫຼາຍເຕີບໄດ໋ນີ້, ຊິໄດ້ໝ່ອງສອງສາມຖ້ວຍພຸ້ນແຫຼະນີ້. ທ້ອນໄວ້ ແລ້ວກະມື້ຄືນນີ້ປີ້ງສອງຫີບແຫຼະ. ນີ້ມີປາກົດພ້ອມ. ຄອງຄອຍມານີ້ ຖືວ່າດົນເຕີບໄດ໋ ທີ່ລາວນ້ອຍຖ້າກິນແກງປານີ້ນະ. ຄືວ່າດົນແຮງອີ່ຫຼີ ເພາະວ່ານ້ຳນານມາເດ້. ປ້າ ໂຕນີ້ໂຕແມ່ໄຂ່ປາຂະແຍງ ມາແລ້ວ. ຈະ ຈະ ເປັດແຫ້ງຫ້ອຍຢູ່ຕັງພີ້ເດ້. ທັກທາຍສະບາຍດີຍາມແລງເດີ FC. ຕອນນີ້ລາວນ້ອຍກຳລັງຊິໄປໄລ່ງົວ. ດຽວຊິພາ FC ໄປເລາະເບິ່ງນ້ຳວ່າເປັນແນວໃດ. ຕາມທີ່ລາວນ້ອຍເບິ່ງນີ້ ນ້ຳນີ້ໜ້າຈະຂຶ້ນຢູ່. ຖ້າລຸ້ນເບິ່ງມື້ແລງນີ້ວ່າຝົນເພິ່ນຊິຕົກຕື່ມບໍ່. ຄັນຝົນຕົກຕື່ມນີ້ຄືວ່າຂຶ້ນແບບເລື້ອຍໆ. ສັງເກດເບິ່ງນີ້ໜ້າຈະບໍ່ແມ່ນແຕ່ແບບມີແຕ່ນ້ຳຝົນດອກ ລາວນ້ອຍເບິ່ງ ເພິ່ນໜ້າຈະປ່ອຍເຂື່ອນ ເຂື່ອນນ້ຳງື່ມນະ FC ເພາະວ່ານ້ຳແບບຍູ້ຍຸດໆຂຶ້ນມາຫັ້ນນະ. ຢູ່ບ່ອນນັ້ນຟາກນີ້ກະໃກ້ຊິຖ້ວມທາງແລ້ວເດ້. ດຽວລາວນ້ອຍພາໄປເບິ່ງ. ສຽງກະຊິແບບບໍ່ຢາກໄດ້ຍິນຊັດປານໃດ. ລາວນ້ອຍລືມເອົາໄມໄປນຳ ເວົ້າສຽງສົດເນາະ. ພະຍາຍາມເວົ້າແຮງ. ວ້າຍ ນ້ຳຊິຖ້ວມທາງແລ້ວ. ເຮັດຈັ່ງໃດ? ນີ້ ນີ້ກໍຄືນ້ຳອີກໜ້ອຍໜຶ່ງກໍຄືຂຶ້ນມາຮອດນີ້ແຫຼະ. ຄັນຝົນຕົກຕື່ມອີກພໍດີເລີຍ ຖ້ວມທາງ ໄປມາລຳບາກແລ້ວບັດນີ້. ຖືວ່າລາວນ້ອຍຍັງໂອເຄຢູ່ ເພາະວ່າຍັງຮັບໄດ້ຢູ່ສ່ຳນີ້, ແຕ່ວ່າເຮືອນຢູ່ແຖວລຸ່ມຫັ້ນກໍຄື ບາງຫຼັງກໍຄືນ້ຳໄຫຼເຂົ້າແລ້ວ. ເຮືອນລາວນ້ອຍຢູ່ສູງຢູ່ FC ເອີຍ. ຄັນຖ້ວມທາງນີ້ກໍຍັງບໍ່ທັນໄດ້ຖ້ວມເຮືອນດອກ. ນີ້ມີແຕ່ງົວລະຊິໄປກິນຫຍ້າບໍ່ໄດ້. ໜອງປາທຳມະຊາດຖ້ວມແລ້ວ, ຕອນນັ້ນໜອງປາລ້ຽງຂອງນ້າສາວ ກໍຄືເພິ່ນພາກັນອ້ອມດ່າງຂຽວຊະລະ. ດຽວບັດນັ້ນຂ້ອຍຊິພາໄປເບິ່ງນ້ຳຢູ່ແຖວໃກ້ເຮືອນ. ຕົວຢູ່ໃກ້ເຮືອນກະໃກ້ຊິຂຶ້ນຮອດອັນນັ້ນແຫຼະ, ໃກ້ຊິຮອດຮົ້ວແລ້ວ. ແຕ່ວ່າທ້ອງຟ້ານີ້ເບິ່ງຕາມເບິ່ງນີ້ລາວນ້ອຍວ່າຝົນໜ້າຈະຕົກອີກຢູ່ມື້ແລງ. ໄປເຂົ້າຄອກໄດ໋ພວກເຈົ້ານະ, ນ້ຳຊິຖ້ວມ. ເພິ່ນເຄີຍພາກັນລົງໄປອີ່ລຸ່ມເດ້, ບັດນີ້ນ້ຳມາແລ້ວ. ຢູ່ຫັ້ນກໍໄດ້ໜ້ອຍດຽວໜຶ່ງ, ບໍ່ຍອມເຂົ້າຄອກນີ້ ເຫັນບໍ່? ເອົ້າ ຊິມາຊົນຊ້ຳ ຊິໄລ່ເຂົ້າຄອກ. ມາ ໃຜຊິເກັ່ງ? ມາ ຄັນຊິສູ້ກັບຂ້ອຍນະ. ໄປ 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 ໄປ. ສຸຊິໄລ່ມາຮອດເຮືອນບໍ່ແມ່ນເລື່ອງງ່າຍ. ຍັງມາຍາກໄລ່ເຂົ້າຄອກອີກ ສຸເຈົ້ານີ້. ປານໃດຊິຮູ້ຄວາມ. ມາເອງເຂົ້າເອງເນາະ. ໄດ້ໃຫ້ຈັບບໍ່ເຖົ້າອັນນີ້? ປານໃດຊິລຶ້ງການເຮົານະ. ມາ FC ມື້ນີ້ລານ້ອຍໄດ້ເມນູແກງປາຂະແຍງໃສ່ໜໍ່ໄມ້ສົ້ມ ໃນທີ່ສຸດກໍໄດ້ກິນແລ້ວ. ທ້ອນໄວ້ FC ທ້ອນໄວ້ຕັ້ງແຕ່ມື້ວານນີ້ແຫຼະ ປາຂະແຍງຫັ້ນນະ ແລ້ວກໍແບ່ງມາໃຫ້ແມ່ແກງໜຶ່ງ ພໍດີແບ່ງກັນຄົນລະແກງ ບໍ່ໄດ້ຫຼາຍດອກ ສ່ວນຫຼາຍຫັ້ນແມ່ນໄດ້ແຕ່ປາຂາວ ແບ່ງກັບແມ່ຄົນລະແກງນີ້ ໜໍ່ໄມ້ສົ້ມນີ້ລານ້ອຍເຮັດໄວ້ ພໍດີແບບສົ້ມອ້ອຍໆໜ້ອຍໜຶ່ງ ລານ້ອຍຊິເອົາມາຕົ້ມ ໃຫ້ໜໍ່ໄມ້ສົ້ມສຸກກ່ອນ ແລ້ວຄ່ອຍຊິເອົາປາລົງ ພໍດີແບບສົ້ມອ້ອຍໆ ບໍ່ສົ້ມຫຼາຍ. ກິນແບບສ່ຳນີ້ຫັ້ນພໍດີບໍ່ແພ້ທ້ອງ ກິນໄດ້ສະບາຍເລີຍ ມັນບໍ່ສົ້ມແຮງຫັ້ນນະ. ຊິຕົ້ມປະມານ 10 ນາທີກ່ອນ ແລ້ວຄ່ອຍຊິເອົາປາລົງ. ປາຂະແຍງກໍໂຕນ້ອຍໆ ຄຶດງໍ້ ຄຶດເຫັນແຕ່ກີ້ໂຕບັກໃຫຍ່ ໂຕໃຫຍ່ແຕ່ກີ້ຈັກໄປໃສ ແຕ່ວ່າເອົາເມືອໃຫ້ແມ່ມື້ເຊົ້ານີ້ຫັ້ນໂຕໃຫຍ່ໄດ໋ FC ປາຂະແຍງນະນີ້ ຖືວ່າໄດ້ຫຼາຍເຕີບໄດ໋ນີ້. ຊິໄດ້ໝ່ອງສອງສາມຖ້ວຍພຸ້ນແຫຼະນີ້ ທ້ອນໄວ້ ແລ້ວກະມື້ຄືນນີ້ປີ້ງສອງຫີບແຫຼະ. ນີ້ມີປາກົດພ້ອມ ປາກົດທີ່ລານ້ອຍຕຶກກະດຸ້ງໄດ້ສອງໂຕ ເຫຼືອນັ້ນກະໃສ່ໝໍ້ໝົດເດີ ມີສີ່ຫ້າໂຕ. ນີ້ ແບ່ງມາໃຫ້ແມ່ແກງກັບເອື້ອຍກັບອ້າຍອັນເຂີຍ ເພິ່ນວ່າເພິ່ນຊິບໍ່ພາກັນແກງ ຊິເຮັດອ່ອມກິນຊ້ຳ ອ່ອມໃສ່ໃບອັນ ຜັກຫຍັງກໍ ຜັກຊີ ເຫັນບໍ່? ຕົ້ມໜໍ່ໄມ້ສຸກ ແລ້ວກະຊິອັນນັ້ນລົງ. ລານ້ອຍຢ້ານມັນຫືນເດ້ເນາະ ຢ້ານມັນບໍ່ສົ້ມຄັກລະຫືນ. ໃສ່ປາແດກ ນີ້ກະໜ້າຈະເລີ່ມສຸກແລ້ວ ພໍດີເອົາປາລົງກະໜ້າຈະສຸກຕື່ມກັນໄປ. ປ້າ ຄອງຄອຍມານີ້ ຖືວ່າດົນເຕີບໃດ໋ ທີ່ລານ້ອຍຖ້າກິນແກງປານີ້ນະ ຄືວ່າດົນແຮງອີ່ຫຼີ ເພາະວ່ານ້ຳນານມາເດ້. ປ້າ ໂຕນີ້ໂຕແມ່ໄຂ່ປາຂະແຍງ ມີໂຕດຽວນີ້ແຫຼະທີ່ແບບຕຸ້ຍນະ ເຫຼືອນັ້ນກໍຈ່ອຍໆ ບໍ່ຄ່ອຍໃຫຍ່ປານໃດ. ເຊົາແລ້ວເດ້ ຄັນຝົນບໍ່ມານີ້ລະກະບໍ່ໄດ້ກິນອີກແລ້ວປາ ເພາະວ່າກູ້ມອງລະ ນ້ຳບໍ່ມີລະ ບໍ່ເຫັນຂຶ້ນລະ ໃສ່ໄວ້ກະບໍ່ໄດ້ປາຄືເກົ່າ. ນ້ຳເລີ່ມລົງແລ້ວກະປາເລີ່ມບໍ່ໄດ້ແລ້ວບາດນີ້. ກິນບັດນີ້ກິນນຳກັນ ແລ້ວຊິຕົ້ມເຜື່ອເລີຍ ແລ້ວຊິເຮັດລົງແຈ່ວຕຳ ພໍດີໄປເກັບອັນ ໃສ່ຜັກຂະແຍງ ຫຼື ຜັກນາງຕູເນາະ. ຕົ້ມປະມານອີກ 10 ນາທີ ຫຼືວ່າບໍ່ຮອດ ປາຊິເປື່ອຍ. ດຽວລານ້ອຍຊິໄປເກັບຜັກນາງຕູກ່ອນ ໃສ່ຜັກນາງຕູດີກວ່າ ຜັກຂະແຍງດຽວມັນຊິຄືແກງໜໍ່ໄມ້ໂພດ. ຕົ້ມປາໃສ່ຜັກຂະແຍງແຊບເດ້. ແຊບ ແຕ່ວ່າມັນບໍ່ມີ. ເອົາຜັກຂະແຍງເອົາເບິດບໍ່? ເບິດແລ້ວ ເກັບຜັກນາງຕູເອົາເນາະ. ອ້າວ ມື້ນີ້ລານ້ອຍວ່າຊິໄປອັບເດດຮ້ານວ່າໄດ້ຮອດໃສລະ ປູກະໂລແລ້ວແລ້ວ FC ແຕ່ວ່າມັນຄ່ຳລະ ມາເຮັດແນວກິນກ່ອນ ກໍເລີຍວ່າບໍ່ທັນໄດ້ອັບເດດ ເອົາໄວ້ມື້ໜ້າເນາະ. ນີ້ ມີຜັກຂະແຍງ ແລ້ວກໍມີອັນນັ້ນພ້ອມ ຜັກນາງຕູຢູ່ນຳກັນ. ພາກັນໄປເກືອຫຍັງມາເດ້ ກິນນີ້ບໍ່ໃຫ້ວ່າເລີຍ. ໃສ່ຜັກຂະແຍງເນາະ ຂະແຍງກຳລັງປົ່ງງາມໆ. ສວຍຈັງເລີຍ. ປົນກັນກໍໄດ້ຫວາ ຜັກຂະແຍງ ຜັກນາງຕູ. ເຮັດແຈ່ວເຜັດຈ້ຳໂຕປາ. ນີ້ ຂົ້ວບັກເຜັດແຫ້ງ. ວ່າຊິບໍ່ເຜັດບໍ່ເນາະ? ວາຍ ຟົ້ງໃສ່ແຂນ ໄມ່ເປັນໄລ ຫ້າມລາວບໍ່ໄດ້ຢູ່ແລ້ວ. ຕຳແຈ່ວແລ້ວກໍແລ້ວ. ຄັນບໍ່ເຮັດພໍ່ກໍຊິຖາມຫາອີກ ຄົນມັກແຈ່ວເນາະ ຢ່າໃຫ້ຂາດແມ້ ເພິ່ນວ່າ. ມາ FC ແກງປາຂະແຍງໃສ່ໜໍ່ໄມ້ສົ້ມ ວ້າວ ເປັນເມນູທີ່ແບບຄອງຄອຍຖ້າມາ ບໍ່ແມ່ນວ່າຢາກຕອນໃດລະໄປຊື້ມາໄດ້ໂລດໃດ໋. ຄັນນ້ຳບໍ່ຂຶ້ນນີ້ບໍ່ໄດ້ກິນປາຂະແຍງນີ້. ໜໍ່ໄມ້ສົ້ມກໍພໍດີທິດໜຶ່ງ. ປ້າ ສົ້ມ. ລານ້ອຍຕຳແຈ່ວບໍ່ເຜັດ ບໍ່ເຜັດແຫ້ງ ປ້າ ເປັນຕາແບບອັນນັ້ນຂະໜາດເລີຍ. ເອົາໜ້ອຍໜຶ່ງຊະ ຄືຊິເຜັດ. ມັນຕ້ອງແບບນີ້ ກິນແກງປາຕ້ອງແບບນີ້ ຄ່ອຍແຊບ. ຕັກມາແບບນີ້ ວາງໃສ່ແຈ່ວຫວດ ຈ້ຳບາດນີ້ ແບບນີ້ລະສຸດຍອດເລີຍ. ອ້າ ຄືຊິເຜັດ. ວ້າຍ ຮ້ອນ ຮ້ອນ ຖືກໃຈຂະໜາດເວີຍ. ສົ້ມໄອ້ມອຍ ແມ່ກັບເອື້ອຍພາກແລ້ວ ພາກັນໄປເຮັດອອກ ບໍ່ເຮັດແກງ. ລານ້ອຍເອົາອັນໜໍ່ໄມ້ສົ້ມໃຫ້ຕຸກໜຶ່ງ ຕົວທີ່ເຮັດພ້ອມກັນນີ້ແຫຼະ ບອກວ່າໃຫ້ເມືອແກງໃສ່ນຳກັນຄ່ອຍແຊບ. ພາກັນໄປເຮັດອອມ. ບໍ່ແກງຫຸບນ້ຳລະພາດແລ້ວ. ເອົາໄວ້ມື້ໜ້າ ກິນໂລດ. ສົງໄສວ່າປາຂະແຍງຄືບໍ່ໄຂ່ ບັດປາຂາວກັບປາອັນຊິວນະໄຂ່ແທ້ ໄຂ່ວ່າທຸກໂຕເລີຍ. ບັດປາຂະແຍງບໍ່ໄຂ່. ໄຂ່ລະໄຂ່ແຕ່ອັນປາຂາວກັບປາຊິວ. ຫອຍຫວະ? 40 ເອົາ ໄວ້ຕຳມື້ໜ້າ. ເຂົ້າຕິດມື. ປານວ່າໄປຫຼິ້ນຂີ້ດິນມາເວີຍ. ມີປາຂະແຍງອັນແມ່ໄຂ່ຕົວດຽວກະຊອກບໍ່ເຫັນຊ້ຳ. ຈັກໄປຢູ່ໃສ ເປື່ອຍຖິ້ມເບິດລະ. ມາແລ້ວ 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 ມາ ຄົນເຫັນກ້ອງມາແລ້ວ. ຈະ ເຜັດແຫ້ງ ຫອຍຢູ່ຕັງພີ້ເດ້. ເອົາຕັງໜ້ອຍ. ຂຶ້ນມາດີໆ ມືເປື້ອນນະ ເອົາບໍ່ໄດ້ເວີຍ. ສະບາຍດີແດ່ ທຸແດ່ແມ່ ມາຫົວແທ້. ທຸຕັງເຂົ້າມານີ້ ແປກແທ້. ເຈົ້າ ສະບາຍດີ ສະບາຍດີ ສະບາຍດີໄວ້. ເອົາ ມີ ເອົາ ກ້ອງ ກ່ອນເຂົ້າກ້ອງກໍຕ້ອງຜູກກ່ອນ ແລ້ວຊິມາຫົວໃສ່ຈັ່ງໃດ? ສະບາຍດີໄວ້ ສະບາຍດີ ຜູກໄວ້ ຜູກສະບາຍດີກ່ອນ ຜູກກ່ອນ ຜູກກ່ອນ ມາໃໝ່ແລ້ວມື້ນີ້ ຜູກກ່ອນ ຜູກກ່ອນ ແປກ ແປກ ມີເອີຍ ຜູກໄວ້ລູກ ມາແປກ ຜູກໄວ້ ສະບາຍດີ ຜູກກ່ອນ ມັນຜູກ ຜູກ ຜູກ ຜູກໄວ້ ຜູກໄວ້ ສະບາຍດີ ໝາຍລົມເມື່ອກີ້ນະ ປ່ຽນເປັນຄົນໃໝ່ແລ້ວ ຜູກ ຜູກ ມີເອີຍ ອາມີບໍ່ຜູກແລ້ວ ອາມີບໍ່ຮູ້ຄວາມລະ ເອີ ຜູກກ່ອນໄວ້ ເອົາແມ່ ຜູກໄວ້ ເປັນຈັ່ງໃດຄືແປກແທ້ມາຫົວ ຫຶ? ໃຈເຢັນ ສະບາຍດີ ຫຼານຊື່ອາມີ ແປກລະ ເປັນຄົນໃໝ່ໄດ້ບໍ່? ດີກວ່າເກົ່າ ຫັ້ນແຫຼະເປັນຄົນໃໝ່ ມີແຮງເດ້ ໄດ້ຫູບນ້ຳມັນຮ້ອນນີ້ ນີ້ວິທີກິນປາຂະແຍງ ເກັບກ້າງ ຂີ້ເພິ່ນອອກແລ້ວກະຫູດເລີຍ ກິນເຂົ້າກັບຫຍັງ? ໄດ້ຢູ່ບໍ່ແມ່ນຫຍັງ?